ນີ້ກໍຊີ້ນຈຸກນະ ເຂົາເອີ້ນວ່າຊີ້ນຈຸກ ລາຍງາມເດ້ ຄ້າງໄວ້ແບບນີ້ນະ ເອົາໄມ້ແປ້ນມາຄ້າງໄວ້ແບບນີ້ ແລ້ວເຂົາເຈົ້າຈະ ຕາມທີ່ອ້າຍເຄເຄີຍເບິ່ງຕອນຍັງນ້ອຍ ເຂົາເຈົ້າມາເອົານີ້ວກ້ອຍມາເກາະ ເກາະ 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 ເຂົາເອົາມາເກາະໄຟໃຫ້ທຸກຄົນ. ມີຈັກສີເອື້ອຍເພິ່ນປະກອບນະ ອ້າຍເຄຈະນັບໃຫ້ທຸກຄົນໄດ້ເບິ່ງນະ ແປດ ເກົ້າ ມີເກົ້າສີ ກະ ອະຍະ ທຸກຄົນເອີຍ ເອົາ ສະບາຍດີທຸກຄົນ ສະບາຍດີຕອນທ່ຽງທຸກຄົນເອີຍ. ຕອນນີ້ອ້າຍເຄເດີນທາງມາທີ່ໝູ່ບ້ານນາຫົວນ້ຳແລ້ວນະທຸກຄົນເອີຍ. ຮອດໝູ່ບ້ານເຂົາເຈົ້າເປັນທີ່ຮຽບຮ້ອຍທຸກຄົນເອີຍນະ. ມາພັກຜ່ອນບຶດໜຶ່ງຢູ່ໃນຕະຫຼາງເຮືອນເຂົາເຈົ້ານະ. ທຸກຄົນເອີຍ ກະຖືວ່າມື້ນີ້ເປັນມື້ທີ່ແດດແຮງທີ່ສຸດກວ່າມື້ວານນີ້ອີກທຸກຄົນເອີຍ. ເຮົາຫຼຽວເຫັນທາງຫຼັງເຮົາ ຄືເຫັນກີ່ບ່ອນເຂົາເຈົ້າຕຳຫຸ່ງນະ. ອ້າຍເຄຊິໄປເບິ່ງກີ່ເຂົາເຈົ້າທຸກຄົນ ວ່າເຂົາເຮັດສິ້ນແບບໃດທຸກຄົນເອີຍ. ມາ ຮະ ທຸກຄົນເອີຍ ນີ້ແຫຼະ ເຂົ້າໄປທ່ຽວຊົມໃນໝູ່ບ້ານຢູ່ໃນເຂດຊົນນະບົດ ສປປ ລາວ ກໍສິ່ງທີ່ບໍ່ຄວນພາດໃນຕອນນີ້ນະ ກໍຄືຕ້ອງມີ ພາທຸກຄົນໄປເບິ່ງອັນນີ້ແຫຼະ ເຂົາເຈົ້າເຮັດສິ້ນເຮັດອີ່ຫຍັງນີ້ແຫຼະທຸກຄົນເອີຍ. ອັນນີ້ກໍສິ້ນຈຸກນະ ເຂົາເອີ້ນວ່າສິ້ນຈຸກ ລາຍງາມເດ້. ແລະເຂົາເຈົ້າເຮັດອັນນີ້ ເຮັດລາຍມັນ ເຂົາເຈົ້າເອົາໂດຍສະເພາະສີມືເລີຍນະ. ເຂົາເຈົ້າເອົາໄມ້ແປ້ນໂຕນີ້ ນີ້ ມາຄ້າງໄວ້ແບບນີ້ນະ ເອົາໄມ້ແປ້ນມາຄ້າງໄວ້ແບບນີ້ ແລ້ວເຂົາເຈົ້າຈະ ຕາມທີ່ອ້າຍເຄເຄີຍເບິ່ງຕອນຍັງນ້ອຍ ເຂົາເຈົ້າມາເອົານີ້ວກ້ອຍມາເກາະ ເກາະ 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 ເຂົາເອົາມາເກາະໄຟໄວ້ທຸກຄົນ. ມີຫຼາຍສີຢູ່ຂອງເອື້ອຍເພິ່ນນີ້ນະ ແຕ່ວ່າຕອນນີ້ເອື້ອຍເພິ່ນກໍຈະບໍ່ຢູ່ທຸກຄົນເອີຍ. ນີ້ແຫຼະງານຂອງຜູ້ຍິງຢູ່ໃນເຂດຊົນນະບົດຂອງ ສປປ ລາວ ໃນຊ່ວງນີ້ນະທຸກຄົນ. ເຂົາເຈົ້າຈະເຮັດການເຮັດສິ້ນເຮັດຫຍັງນັ້ນແຫຼະ ແຕ່ວ່າເຂົາເຈົ້າຕ້ອງໄດ້ເຮັດເອງ ເຮັດຕຳຫຸກ ພາສາລາວເອີ້ນວ່າຕຳຫຸກນະ. ມີໄມ້ຫຼາຍໄມ້ຢູ່ ສອງສາມໄມ້ຢູ່ທຸກຄົນເອີຍ. ນີ້ຝາຍ ມີຈັກສີເອື້ອຍເພິ່ນປະກອບນະ. ອ້າຍເຄຈະນັບໃຫ້ທຸກຄົນໄດ້ເບິ່ງນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ມີເກົ້າສີ ກະຖືວ່າມີເກົ້າສີກະຈະພໍໄດ້ງາມຄືກັນເດ້ທຸກຄົນນະ. ນີ້ແມ່ນບ່ອນເຂົາເຈົ້າພັກຜ່ອນຈຸດນີ້. ນີ້ແຫຼະບ່ອນອ້າຍເຄນັ່ງມື້ກີ້ທຸກຄົນ. ບ່ອນນີ້ແຫຼະ ມາແຕ່ລະເທື່ອກໍຕ້ອງໄດ້ພັກຜ່ອນຢູ່ນີ້ກ່ອນ. ດຽວກໍຈະຍ່າງໄປວົນບ່ອນເກົ່ານີ້ທຸກຄົນເດ້ ຍາມຕອນທ່ຽງຕອນກາງເວັນ. ໄປຫາເຂົ້າຮ້ານຄ້າກ່ອນ ຫາຊື້ຂອງຫວານນະ ວ່າຊິເປັນໂອອິຊິໂອອີ່ຫຍັງທຸກຄົນ. ໂອ້ຍ ໄງໃນເຣງລຶພວກ. ໂອ້ຍ ກິລະ ໂອ້ຍ ອໍ ເດເນດາ. ເປືອງໃຫ້ກໍຊອກນີ້. ເປືອງນັ້ນແຫຼະ. ອັນນີ້ເປືອງ ຫ້ອງເບິດແລ້ວນີ້ ຫ້ອງ ຫ້ອງນ້ຳອ້າຍເພິ່ນ. ຫ້ອງເບິດແລ້ວເດີ. ພຸ້ນ ສຽງຢູ່ພຸ້ນ ແມ່ນສຽງເຂົາເຈົ້າເຮັດເຮືອນນະ ເຮັດເຮືອນເຮັດຫຍັງນີ້ແຫຼະ. ແລະກວາຍບໍ່ ທຸກຄົນເອີຍ ເຂົ້າຊື້ຂອງຫວານນະ ຊື້ໂອອິຊິມາກິນໃຫ້ເຢັນໆແດ່ຈັກໜ້ອຍ. ງົວກໍຮ້ອນຄືກັນເດ້. ເຂົາເຈົ້າເຮັດເຮືອນທາງພຸ້ນ. ເຂົ້າໄປເບິ່ງອັນນີ້ນະ ຜູ້ສາວທຸກຄົນ. ມາເລະເຍ ໂອ້ ມີລື ໄປເລະພັກຜ່ອນຕັ້ງໄງອ້າຍ. ວົງລະຕາເອັດເບິ່ມດອກ. ຍາຕາເວັນແສງປະເດາະບໍ່ຖືກບໍ່? ຍາບາດນີ້ມາເບິ່ງຜູ້ສາວ. ເຈີສີນີ້ມາຊື້ອີຊີຢູ່. ຕານ້ອງແມງເດີຈ້າ ຈ້າ ຕຣັງ ດູນທາງປຽຍໄໝໃນກູເຮີມ. ສາວງາມທຸກຄົນເອີຍ. ນີ້ຜູ້ໜຶ່ງມີແຟນແລ້ວເພິ່ນວ່າ. ອັນນີ້ກໍຍັງ ອັນນີ້ກໍຍັງເບິດ ຍັງໂສດເບິດທັງສອງນະ. ຍັງໂສດເລືອກເຂົາເດ້ທຸກຄົນເອີຍ. ສອງມືກຳລັງທຳງານຢູ່. ອາເຕເກາະໃກ້ໆເບຍ. ອ້າຍເຄຍັງຢູ່ຈຸດນີ້ນະ ຖ້າທຸກຄົນໄປເບິ່ງຜູ້ສາວນ້ອຍຕາມຮູບທຸກຄົນເອີຍ. ເອົ້າ ເຍນໃນຕົ້ນເຮີມັນໝູ່ ຕົ້ນເຮີມັນໝູ່ ເຍນໃນ. ພໍແຫ້ງ ພໍແຫ້ງເພື່ອຊິແລ້ວ. ນີ້ແຫຼະທຸກຄົນເອີຍນະ ເຂົາເຈົ້າໄດ້ເຮັດແບບນີ້ ມັນເປັນງານຂອງຜູ້ຍິງຜູ້ສາວເດ້. ຕິຊັ້ນນີ້ ຫຼຽຍອັນນີ້. ກະກະເຕງກິຫະ ກະເຕຊະ. ແລ້ວເກາະອີກບາດນີ້ ຂາດຈະບໍ່ຕາ? ແນ່ ເຫັນບໍ່ ຂາດແລ້ວທຸກຄົນເອີຍ. ກຽມສົງການບໍ່ ຊົງຜົມແບບນີ້ ສີທອງ. ຊົງຜົມມື້ນີ້ກໍແຕກໝໍ ມີຈັກສີໂຕນີ້ນະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ອັນນັ້ນນະ ຫາເບິ່ງແຕ່ຜູ້ບ່າວ. ເຮັດອາຈອງປຽຍນີ້. Nào không nào? Kì. ທຸກຄົນເອີຍ 2 ປີແລ້ວ ຝ້າຍໂຕນີ້ 2 ປີ ຂ້ອຍເຮັດຜູ້ສາວນະທຸກຄົນ ມັນກະ ຖ້າມີເວລາໄປທ່ຽວກະໄປທ່ຽວກ່ອນ. ມີເວລາວ່າງກະຕ້ອງໄດ້ເຮັດອີກ. ອໍ ບໍ່ ອໍ ກີ້ທັກແຊັດ ກອຍວິນເດີ ອາຍເລະ ອໍ ວິຣອນໂຕ ຮະ. ໄດ້ໄປປິດເອົາໝາກມ່ວງ ຊິໄປກິນໝ້ຽງເດ້ທຸກຄົນຕອນນີ້. ໂອ້ຍ ຊິໄປກິນທາງໃດເນາະ? ຫາຄົນມາກິນໝ້ຽງກ່ອນ. ຊິຫາອັນນ້ອງສາວ ຫຼືວ່າຫຼານສາວຈຸສອງຄົນຫັ້ນແຫຼະມື້ກີ້ນະທຸກຄົນ. ຊິໄປກິນໝ້ຽງກັບເຂົາເຈົ້າຫັ້ນແຫຼະ. ໂອ້ໂຫ ໂຫ ໂຫ ດຽວເຮົາກຳລັງຍ່າງໄປເຮືອນຫຼານສາວນະ. ອ້າຍເຄກໍບໍ່ຢາກກິນປານໃດດອກ. ແຮງເພາະແຮງງວຍດາວເຕົ່າ ແຮງເພາະແຮງງວຍດາວເຕົ່າ ເອົາ ເອົາ ເອົາ. ອະຍະ ບາດນີ້ ໂອ້ ຫຼາຍຄົນ ຈະມີຫຍັງເດີ້. ແດດ ມື້ນີ້ແດດແຮງ ແດດແຮງກໍເລີຍ ເອີຍ ລະເກາະ ເຍາະຄືແອມກວ່າ ແອມບໍ່? ມານີ້ ມານີ້ ຖ່າຍລະມານີ້ ແອມໄດ້ນີ້ ສຸດຍອດ ລ້າງ ລ້າງ ແຕ່ຜູ້ສາວເລີຍ ຈະແມ່ນກະກະໝໍເລີຍ ສາວ ເຮົາຈະປຶງໝວກ ເຮົາຈະປຶງດ້ວນ ແມ່ເຖົ້ານີ້ ຕົວນະຣຽວລະເຈີເລີຍ ແມ່ເຖົ້າກະລະກະແນງລະນີ້ ດຽວເນາະ ອາລົງ ອາລົງແນ່ນອນ ເອີຍ ຢ່າຕາຍ ເອີ ໄປທາງມາໄດ້. ເອົາ ຜ່ານໄປເປັນ 1 ຊົ່ວໂມງທຸກຄົນ ຕອນນີ້ໄດ້ພັກຜ່ອນ ພັກຜ່ອນບໍ່ນານນະ ຫຼັງຈາກທີ່ກິນໝ້ຽງກັບເອື້ອຍໆນ້ອງໆເຂົາເຈົ້າ ກໍເລີຍມາພັກຜ່ອນອີກ. ເຂົາເຈົ້າໄດ້ຂຶ້ນເອົາໝາກລະມຸດ ຕ້ອງໃຊ້ໄມ້ແມ່ນນະ ມາປິດເອົາ ປິດເອົາ. ບ່ອນນີ້ນະ ຄົນບໍ່ຢຸດເລີຍ ເຂົາຈະເຕະຕໍ່ນີ້ແຫຼະນະ. ຜູ້ສາວຂີ່ລົດອະຍະ ນີ້ ເພິ່ນຂີ່ລົດໄດ໋. ເຂົາເຈົ້າເຮັດໄມ້ຕິວ ທຸລະກິດໄມ້ຕິວ ສາມຄົນສີ່ຄົນຍົກນະ. ຮົ່ມເຢັນດີຈຸດນີ້ຄັກທຸກຄົນເອີຍ ມັນມີຮົ່ມໝາກລຳໄຍ ລະມຸດນີ້ແຫຼະ. ຊົ່ວໂມງນີ້ກໍລະມຸດກໍຈະສຸກແລ້ວທຸກຄົນ. ໂວ້ ມຸຈະ ເອົາຊອກຊ່ວຍເຍົາໃນ 5000 ຢູ່ອອນ. ຂັບໄປ 50 ແນວເທື່ອເບິດກ້ອຍກະຕະ. ອັນໄຫນຍາມເຈົ້າມັນຈະ ທຸກຄົນເດ້ ຕອນບ່າຍເຂົາເຈົ້າຈະຂົນໄມ້ຕິວ ຂົນໄປຂ້າມເຊຫັ້ນແຫຼະ ແຕ່ຕອນເຂົາເຈົ້າຕ້ອງໄດ້ຂີ່ເຮືອ ໃສ່ເຮືອບັກນີ້. ເບິ່ນບໍ່ 2 ຄິວເຍະແນ່ບໍ່? ກວ່າ ໂວ້ຍ ທຸກຄົນເອີຍ ກວ່າ 2 ຄິວໄດ້ຢູ່ນີ້. ນີ້ກະປະມານ 15 ຄູນ 15 ໂຕນີ້. ຕະຫຼອດເລີຍ ອ້າຍ ນີ້ແຕ່ຄົນຮັ່ງມີ ເຫັນບໍ່? ລະວັງເປັນຕັບແຂງເດີ ເບົາຫວານ ທຸກຄົນເດີ. ຊິພາໄປເບິ່ງຢູ່ຝັ່ງເຊເດີທຸກຄົນ. ມາ ເຂົາເຈົ້າຈູດໄຮ່ ມີແຕ່ຄວັນໄຟເລີຍ. ເບິ່ນ ເບິ່ນ ຄັກ ນີ້ຊະນາເວີຍ ຊະນາອອມມາຕົມເບິ່ນອາກາເລີຍ. ໂອ້ ຄັກ ໂອ້ຍ ຈະເລີນອາຫານເພິ່ນນະທຸກຄົນ ຕຸ້ຍພີດີງາມເດີ ກັນນີ້ ໄປເຈາະ ວ້າວ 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 ແຕ່ຄວັນໄຟ ຈວດ ເຕັມໄປດ້ວຍຄວັນໄຟທຸກຄົນ. ວ້າຍ ອະຍະ ບາດນີ້ ທາງພຸ້ນເຂົາເຈົ້າດຸດທາງໃໝ່ນະ ທາງເຂົາເຈົ້າດຸດ ເຂົາຈະເອົາດິນຊາຍ ແຮ່ຊາຍເດ້ ບ່ອນອ້າຍເຄຖ່າຍ ເຂົາຂ້າງົວຂ້າຫຍັງໃນວິດີໂອກ່ອນນະ ກໍຄືອັນນັ້ນແຫຼະ ເຂົາດຸດທາງລົງໄປ ແລ້ວເຂົາດູດຊາຍນະທຸກຄົນ ດູດໃສ່ເຮືອໃສ່ຫຍັງ ແລ້ວເຂົາຈະແກ່ ທາງບໍລິສັດເພິ່ນເຮັດນະ. ເຂົາເຈົ້າມາແຕ່ຫາກິນ ແຕ່ວ່າເຕັມໄປອະຍະໄປດ້ວຍອັນນີ້ ດ້ວຍຄວັນໄຟເລີຍແຖວນີ້. ປາໂຕ ໂຕ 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 ອ້າຍເຄຈະໄດ້ຖ່າຍໃຫ້ທຸກຄົນໄດ້ເບິ່ງມຸມນີ້ຕະຫຼອດເລີຍ ຈຸດນີ້ຕະຫຼອດເລີຍທຸກຄົນເອີຍນະ ໃນໝູ່ບ້ານນີ້ ໝູ່ບ້ານນາຫົວນ້ຳທຸກຄົນ ມາທຸກມື້ທຸກວັນເລີຍ. ເຂົາເຈົ້າກົບໄມ້ສ້າງເຮັດເຮືອນ ເຮັດເຮືອນເຮັດຊານນະ ຍາມແລ້ງ ຖ້າວ່າຮອດຍາມຝົນກໍຊິເຂົ້າສູ່ວຽກງານເຮັດໄຮ່ເຮັດສວນເຮັດນາຫັ້ນແຫຼະ. ເດັກນ້ອຍກະປົກກະຕິກະຫຼິ້ນວ່າວ ຫຼິ້ນອີ່ຫຍັງແຫຼະ ອອກກຳລັງກາຍ ເຕະກະຕໍ້ທຸກຄົນເອີຍ. ໂວ້ວ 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 ໄກ່ເຂົາເຈົ້າ ເຂົາເຈົ້າຈະເຮັດໄກ່ຕໍ່ແລ້ວນະ ແບບ ແບບ ທຸກຄົນເອີຍ. ພັດລົມ ຮ້ອນໆນີ້ຕ້ອງເປີດພັດລົມ. ຖ້າວ່າຢູ່ບ້ານອ້າຍເຄກໍອາດຈະບໍ່ມີດອກແບບນີ້ທຸກຄົນເອີຍ. ອັນນີ້ເຮົາຕ້ອງໄດ້ມີລົມພັດມາ ນອນພັກຜ່ອນນະ ອາດຈະຮົ່ມເຢັນດີຢູ່ໃນຕາລາງເຮືອນຕອນນີ້. ນີ້ໄກ່ກຳລັງເບັ່ງອອກໄຂ່ຢູ່ ກຳລັງເບັ່ງອອກໄຂ່ຢູ່ໄກ່ເຂົາເຈົ້າ. ງ່າຍໆເນາະ ຄຸນກໍໄປ ໃບຕັດດິນບລັອກໄດ້ໂຕນີ້. ແກະດິນບລັອກແລ້ວບໍ່ນີ້. ດັບຂຶ້ນມານະ ກໍນະ ໃຫ້ເພິ່ນໄດ້ຕັດດິນບລັອກບັດນີ້. ເຈົ້າເຮັດຫ້ອງນ້ຳຢູ່ພຸ້ນແຫຼະທຸກຄົນເອີຍ. ໂອ້ ລີເອົາມາ ກວ່າເປຍເຮັດອັນ ມີຝຸ່ນຫຼາຍ. ການເປັນຊ່າງມັນຕ້ອງອົດທົນກັບໂຕນີ້ແຫຼະທຸກຄົນເອີຍນະ. ນີ້ ມີໃບຕັດດິນ ໃບແບບນີ້ຈະແມ່ນໃບຕັດດິນບລັອກ. ຕອນນີ້ ມາທຸກຄົນເອີຍ ເລາະຊົມໝູ່ບ້ານ ເລາະຊົມໝູ່ບ້ານໃນຍາມຕອນທ່ຽງ ໃກ້ຊິຮອດຕອນແລງ. ຕອນນີ້ ມາເບິ່ງອ້າຍເພິ່ນເຮັດຫ້ອງນ້ຳນະ. ໝູ່ບ້ານເຂົາເຈົ້ານີ້ ເຂົາເຈົ້າຈະມີຫ້ອງນ້ຳ. ໂດກະໂຕໂຕກີແກ ມາຫາກິນເດີ ມັນກໍຕ້ອງເປົ່າເກ. ເອີ ໂພຍເຈາະນີ້ອະ ແມ່ນໆໆໆ ແກຣະແບະເນາະ ແກຣະແບະ ແກຣະຕະແຣະ ແກຣະຕະແກງ. ໂອ້ຍ ອັນນີ້ລະກຣັກເຕ ແລ້ວຕະວັນເຕາະໂພຍແມ່ເດ້. ເຂົາເຈົ້າເອົາໂພຍ ເອົາຝຸ່ນຂີ້ງົວຂີ້ຄວາຍ ເອົາມາໃສ່ໜ້າໂຕນີ້ທຸກຄົນ ຫຼາຍເປົາຢູ່. ເອີຍ ປືດທາງອັນນີ້ເລີຍ ເອົ້າ ຖືວ່າທາງ ອາຍາ ໄປຕັ້ງດອກກະໃນຫຍອງແມ່ນີ້ກຣັກຕະ. ປຽງເຍະລະອາຍເວີຍ ແຫຼະກະໄດ້. ອັນນັ້ນຊອກຫາໃຫ້ເຈວ ຄັນໃຫ້ເຈວຈະເບິ່ນອໍເລີຍ. ອໍ ແກໄມດາ ລີເອົາມາ ອາຍບໍ່ໝໍໜ້າຕາ ຕອນມາຕິກຕະລີບຽວທັກ ບ່ອນປະສົມປູນອັນນີ້. ໂອ້ຍ ຕາຍເບິ່ງເບຍ ມານີ້ມາ ໄມ່ກະນຽນກະນຽນນະ ມີປືທາງເຕີກັນເລີຍ. ໂອ້ຍ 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 ເຕັມເປົ້າ ເຕັມເປົ້າ. ໂອ້ ໂອຕະຫວານ ກິນຢາບະມີເດືອນນີ້ກະໄດ້ ເລກກະນຽນ ເລກຢາລະກະນຽນ ຜົງຂະໜາດເລີຍ. ໃຫ້ຖ່າຍ ອັນຖ່າຍໃຫ້ມັນດັງ ຈະສ້າງແກເລາະມາຕິກຕອກ. ໂວ້ ຕຸ່ມຢູ່ ຢູ່ເວີຍຫັ້ນແຫຼະບໍ່ດອກ. ຕາເສຍດັງເມີ 100 ປາຍ ສຽງ ສຽງ 100 ປາຍບົນນີ້. ບານ ບານ. ຮະ ທຸກຄົນເອີຍ ເມື່ອກີ້ອ້າຍເຄໄດ້ພາທຸກຄົນໄປເບິ່ງອັນນ່າ ເຂົາເຈົ້າເຮັດຫ້ອງນ້ຳ ແລະກະເດັກນ້ອຍຕັກເອົາຝຸ່ນໃສ່ເປົານະ ເຂົາເຈົ້າຈ້າງເປົາໜຶ່ງ 1,500 ເປົາ 1,500 ກີບທຸກຄົນນະ. ເຂົາເຈົ້າສອງສາມຄົນເດັກນ້ອຍນະ ກະຖືວ່າເປັນງານເດັກນ້ອຍ ເຂົາເຈົ້າກະເຮັດ ເຂົາເຈົ້າເອົາຝຸ່ນຂີ້ງົວ ຝຸ່ນຂີ້ງົວມາໃສ່ເຂົ້ານາ ໃສ່ເຂົ້ານານະ ປະມານນັ້ນແຫຼະທຸກຄົນ. ບໍ່ ເອົາໂທລະສັບ ເອົາລະເດີລະວາວລະ. ຊ່ວງນີ້ນີ້ເດັກນ້ອຍຫຼິ້ນວາວຫຼາຍທຸກຄົນ. ເອີ ຣວຍຕະຊະບໍ່ ວ່າ ວົນມາບ່ອນເກົ່າທຸກຄົນເອີຍ ວົນມາບ່ອນເກົ່າ. ຊ່ວງນີ້ຊິເດີນທາງເມືອໄດ້ຕອນນີ້ເດ້ທຸກຄົນເອີຍ. ວ້າໂຕ ແດດຮ້ອນຫຼາຍ. ເຂົາເຈົ້າຫຼິ້ນວາວ. ເປີດຕະແລ່ນ ມາແຕ່ໄປຕັກນ້ຳເຊແຫຼະເອື້ອຍຄົນນີ້. ໂອ້ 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 ເຂົາເຮັດໃຫ້ມີສຽງດັງພ້ອມເດ້ທຸກຄົນ. ຕອນນີ້ອ້າຍເຄໄດ້ເບິ່ງຈຸດນີ້ທຸກຄົນເອີຍ ມານັ່ງຢູ່ບົນມໍເຕີໄຊ ອ້າຍເຄຊິເດີນທາງເມືອບ້ານແລ້ວຕອນນີ້ນະ. ອນນີ້ກະ 15 ໂມງປາຍໆແລ້ວ 15 ໂມງປາຍໆ. ເດາະເຢັນເບິ່ນແກ ເດາະເຢັນແກ. ញ៉າມຕະເວັນແຊ່ເນາະ ມາໂຕເຢັນຮຸ່ງ. ຕະເວັນແຊ່ບໍ່? ມໍເຕີໄຊ. ເອົາ ທຸກຄົນເອີຍນະ ຕອນນີ້ອ້າຍເຄມາຍັງຢູ່ໃນໝູ່ບ້ານນີ້ແຫຼະທຸກຄົນເອີຍ. ຮ້ອນຫຼາຍຊ່ວງນີ້ນະ ມື້ນີ້ເປັນມື້ທີ່ແດດແຮງເລີຍທຸກຄົນເອີຍ. ນີ້ແຫຼະ ອ້າຍເຄຈະພາທຸກຄົນໄປເບິ່ງວິຖີຊີວິດນີ້ແຫຼະທຸກຄົນເອີຍ. ວິຖີຊີວິດຊາວບ້ານນະ ຢູ່ໃນເຂດຊົນນະບົດໃນຊ່ວງລະດູຮ້ອນຊ່ວງນີ້ນະທຸກຄົນ. ເຂົາເຈົ້າໄດ້ບໍ່ໄດ້ເຮັດຫຍັງນະ. ສຳລັບຜູ້ສາວນະ ເຂົາເຈົ້າຈະຕ່ຳຫູກນະທຸກຄົນ. ໝູ່ບ້ານນີ້ນະ ຜູ້ສາວຈະບໍ່ຄ່ອຍມີຫຼາຍນະ. ຜູ້ບາງຄົນກໍອາດຈະໄປເຮັດວຽກນັ້ນນີ້ນະ ໄປເຮັດງານນັ້ນແຫຼະ ຫາເງິນຫາຄຳທຸກຄົນນະ. ສຳລັບຄົນທີ່ບໍ່ໄດ້ໄປເຮັດວຽກກໍເຂົາເຈົ້າຈະຕ່ຳຫູກນະ. ຫຼັກໆກໍຄືຕ່ຳຫູກນັ້ນແຫຼະທຸກຄົນນະ. ແຕ່ວ່າມື້ກີ້ນະ ອ້າຍເຄໄດ້ກິນໝ້ຽງກັບນ້ອງໆເພິ່ນນະທຸກຄົນ. ກິນໝ້ຽງ ໝາກມ່ວງ. ຊ່ວງນີ້ໝາກມ່ວງກຳລັງມາເລີຍ ປີນີ້ດົກແຮງ ກຸກກົກເລີຍ. ໝາກມ່ວງກໍເລີຍຢູ່ທຸກໆມື້ຕ້ອງໄດ້ກິນໝ້ຽງນີ້ແຫຼະ ເພາະວ່າມັນບໍ່ມີວຽກເຮັດໃນຊ່ວງຕອນກາງເວັນນະທຸກຄົນ. ເອົາ ທຸກຄົນເອີຍ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະທຸກຄົນເອີຍນະ. ຂໍຂອບໃຈທຸກຄົນທີ່ຮັບຊົມ ແລະ ກົດໄລກົດແຊວິດີໂອນີ້ທຸກຄົນເອີຍ. ສຳລັບວິດີໂອນີ້ ອ້າຍເຄຈະຂໍຈົບໄວ້ສ່ຳນີ້ກ່ອນທຸກຄົນເອີຍ. ບາຍບາຍທຸກຄົນ. ຢ່າລືມຕິດຕາມວິດີໂອໃໝ່ຕອນຕໍ່ໄປ. ບາຍບາຍ.